ຕັ້ງແຕ່ເກີດມາຈົນໃຫຍ່ປານນີ້ກໍບໍ່ເຄີຍໄປສະຖານທີ່ນີ້ຈັກເທື່ອ. ອັນນີ້ກໍເປັນຄັ້ງແລກເນາະ. ຂ້ອຍກໍບໍ່ຈື່ວ່າວັດອີ່ສັງເນາະ ເພາະວ່າໝູ່ກໍໄດ້ເວົ້າໃຫ້ຟັງຢູ່ຕອນທຳອິດ ແຕ່ກໍບໍ່ຈື່ວ່າແມ່ນວັດອີ່ສັງ. ບາງຄົນກໍອາດຈະຮູ້ເນາະ ບາງຄົນກໍອາດຈະເຄີຍໄປເນາະ ແຕ່ວ່າຂ້ອຍໄປສະຖານທີ່ນີ້ນະ ຄືວ່າຄັ້ງແລກ ມາຄັ້ງແລກກໍຮູ້ສຶກປະທັບໃຈເນາະ ມີຫຼາຍສິ່ງຫຼາຍຢ່າງ ງາມຫູງາມຕາ ແບບວ່າສະຫວາດສະເຫວີຍເນາະ ເປັນຄ້າຍໆວັດທ່ອງທ່ຽວຊີ້ນະ ໄປທາງອັນເຊໂນ ຂຶ້ນໄປທາງດົງເຫັນຊີ້ນະ. ຜູ້ໃດຮູ້ຊື່ວັດກໍບອກແດ່ເນາະ. ຫຼັງຈາກເຂົ້າມາພາຍໃນອັນເຂດບໍລິເວນວັດເນາະ ອັນພວກເຮົາກໍພາສາວໆເນາະ ພາພວກແມ່ຍ່າແມ່ຍິງເນາະ ໄປເຊົ່າສິ້ນເນາະ ເພາະວ່າເຂົ້າມານີ້ເພິ່ນໄດ້ໃຫ້ນຸ່ງສິ້ນສຳລັບຜູ້ຍິງ. ເຂົ້າມາແລ້ວກໍພາກັນໄປຫາຊື້ທູບຊື້ທຽນ ແລ້ວກໍຊື້ເຄື່ອງອຸປະກອນຈະມາອັນບູຊາຫັ້ນ ແລ້ວກໍໄປເລາະບູຊາຕາມແຕ່ລະຈຸດຫັ້ນ. ຮູ້ສຶກວ່າຕາມທີ່ຈື່ໄດ້ນະ ປະມານເຈັດຈຸດ ຫຼື ເກົ້າຈຸດນີ້ແຫຼະ ບ່ອນທີ່ວ່າເຮົາຈະໄປບູຊາເນາະ ກໍຈະມີອັນພະແບບນີ້ຊີ້ນະ ຖືກະບອງແບບນີ້ ຂ້ອຍກໍບໍ່ຮູ້ຊິເອີ້ນນະ ຈັກຊິເອີ້ນແບບໃດ. ແລ້ວກໍມີພະຂາວ ມີພະຍານາກ ມີນາງອີ່ຫຍັງແຫຼະ ບໍ່ຮູ້ຊິເອີ້ນນະ. ຜູ້ໃດຮູ້ກໍໄປເລາະເບິ່ງ ແລ້ວກໍຊ່ວຍມາບອກແດ່ເນາະ. ສະຖານທີ່ຖ່າຍຮູບກະຫຼາຍ ບໍ່ອຶດບໍ່ຢາກເນາະ ມີແຕ່ບ່ອນຢາກຖ່າຍ. ຖ່າຍບ່ອນນີ້ກະເສຍດາຍບ່ອນໜຶ່ງ ເພາະວ່າທຸກຊອກທຸກມຸມກະຖືວ່າປະທັບໃຈງາມເນາະ. ໄດ້ຮູບມື້ນັ້ນກະຄວາມວ່າຫຼາຍເນາະ. ໜອງປາກະໃສສະອາດ ແນມເຫັນຮອດໂຕປາເນາະ. ປາກະຫຼາກຫຼາຍເນາະ ປາອັນສີສັນສວຍງາມຫັ້ນແຫຼະ ກວ້າງແບບວ່າສະບາຍຫູສະບາຍຕາ ແບບເປັນຈັດສວນຊີ້ນະ. ມີພະຍານາກໃຫຍ່ສອງອົງເນາະ ປິ່ນໜ້າເຂົ້າຫາກັນ ແລ້ວກະແນມມາທາງເບື້ອງເຮົາບູຊາເນາະ ຕາມພາບເລີຍທຸກຄົນເບິ່ງ ສວຍງາມອະລັງການ. ບໍ່ເຄີຍເຫັນກໍໄດ້ເຫັນ. ຫຼັງຈາກພວກເຮົາມາບູຊາໃນອັນສະຖານທີ່ນີ້ແລ້ວເນາະ ກໍໄດ້ເລາະຕາມບໍລິເວນວັດເນາະ ກະມີບ່ອນນີ້ກໍເປັນບ່ອນໜຶ່ງທີ່ສວຍງາມ ຊື່ນາງກໍໄດ້ພາກັນມາຖ່າຍວິດີໂອຖ່າຍຮູບຢູ່ບ່ອນນີ້ ກະຖືວ່າຫຼາຍເຕີບເນາະ. ເຮົາມາຮອດນີ້ກະຈົບພຽງເທົ່ານີ້ເນາະ ສຳລັບຄລິບເຮົາໄປຣີວິວວັດເນາະ. ຂ້ອຍເອງກໍບໍ່ຈື່ວ່າວັດອີ່ຫຍັງ ທຸກຄົນຊ່ວຍບອກແດ່.